ໃນແພລດຟອມການເທຣດ XR Trade ເຮົາສາມາດເທຣດກຣາຟຂອງຫຼຽນອີ່ຫຍັງໄດ້ ເຮົາຈະມາຮູ້ນຳກັນ. ຈຳນວນຫຼາຍຫຼຽນຫຼາຍກຣາຟ ແລະ ເຮົາສາມາດເລືອກເທຣດໄດ້. ອັນນີ້ຈະເປັນສ່ວນໜຶ່ງທີ່ໂຊໃຫ້ເບິ່ງນະ. ຢາກຮູ້ມີຈຳນວນເທົ່າໃດ ເຮົາຄລິກໃສ່ໃບບວກນີ້. ຈະແບ່ງອອກເປັນສອງສ່ວນ, ໜຶ່ງກໍຄື cryptocurrency ເນາະ, ສອງກໍຄືກ່ຽວກັບຊັບສິນ. ສອງສ່ວນ ເຮົາຈະມາອະທິບາຍກ່ຽວກັບຄຣິບໂຕນີ້ກ່ອນ. ສຳລັບຄຣິບໂຕອັນດັບໜຶ່ງຂອງໂລກແນ່ນອນ BTC ທັບ USDT ຫຼືວ່າຫຼຽນບິດຄອຍກັບບິດຄອຍ ທີ່ເຮົາສາມາດເທຣດໄດ້ ບໍ່ວ່າຈະເປັນ Spot Future Forex Binary ທຸກໆແພລດຟອມແມ່ນຕ້ອງມີເນາະ, ຕ້ອງມີ. ກຣາຟຕົວນີ້ກໍຄືເປັນຫຼຽນອັນດັບໜຶ່ງຂອງໂລກເລີຍ, ທຸກໆແພລດຟອມນີ້ຕ້ອງມີເລີຍລະ, ຕ້ອງມີ ເປັນຍອດນິຍົມເນາະ, ຍອດນິຍົມ. ແລະ ອັນນີ້ໃນ XR Trade ກໍມີຄືກັນ, ສາມາດເທຣດໄດ້ ເປັນຫຼຽນອັນດັບໜຶ່ງຂອງໂລກ BTC ທັບ USDT ອັນດັບທີໜຶ່ງ. ອັນດັບທີສອງ ETH ທັບ USDT ເປັນຫຼຽນຄຣິບໂຕອັນດັບທີສອງ ຫຼືວ່າ Ethereum ນັ້ນເອງ. Ethereum ນີ້ເຮົາກໍສາມາດເທຣດໄດ້ ເປັນຫຼຽນອັນດັບທີສອງຂອງໂລກເລີຍ ທີ່ວ່າຍອດນິຍົມ ແລະ ກໍເປັນຫຼຽນໃຫຍ່ເນາະ. ອັນຈະເປັນກຣາຟຂອງ Ethereum ກໍຂຶ້ນງາມລົງງາມເນາະ, ເຮົາສາມາດເທຣດໄດ້ຢູ່ໃນ XR Trade ຫຼືວ່າຫຼາຍໆແພລດຟອມກໍມີໃຫ້ເທຣດຄືກັນ ເປັນຫຼຽນອັນດັບທີສອງ. ມາທີ່ອັນດັບທີສາມ BNB ທັບ USDT. ໂອເຄ ອັນນີ້ຈະເປັນຫຼຽນຂອງ Binance ນະ, ຫຼຽນຂອງ Binance ເປັນແພລດຟອມເທຣດອັນດັບໜຶ່ງຂອງໂລກ. ໃນ XR Trade ນີ້ກໍໃຊ້ເຄື່ອງມືຂອງ Binance ຄືກັນ ຄື TradingView ນະ, TradingView ຕົວນີ້ແນ່ນອນ ໃຊ້ເຄື່ອງມືນີ້ຈະມີຫຼາຍສັດສ່ວນ ຫຼາຍເຄື່ອງມືໃຫ້ນຳໃຊ້ ວ່າຈະເປັນ Indicator ວ່າຈະເປັນເຄື່ອງມືຕ່າງໆ ຫຼາຍເນາະ. ອັນນີ້ຈະເປັນຫຼຽນອັນດັບທີສາມ ກໍຄືຫຼຽນ BNB ທັບ USDT ນັ້ນເອງ. ອັນດັບທີສີ່ SOL ທັບ USDT ກໍຄື Solana ເນາະ, ຫຼຽນ Solana ກໍຖືວ່າເປັນຫຼຽນຍອດນິຍົມອີກໜຶ່ງຫຼຽນຄືກັນເນາະ, ຫຼຽນຄຣິບໂຕທີ່ວ່ານັກລົງທຶນມັກເທຣດເນາະ. ນີ້ຈະເປັນກຣາຟຂອງ Solana ເປັນຫຼຽນອັນດັບທີສີ່ໃນ XR Trade ເຮົາສາມາດເລືອກເທຣດໄດ້. ອັນດັບທີຫ້າຈະເປັນ SUI ທັບ USDT ຈະເປັນຫຼຽນຄຣິບໂຕອັນດັບທີຫ້າ ຫຼືວ່າຫຼຽນ SUI ນັ້ນເອງ. ງາມເດ້ ຫຼຽນນີ້ງາມເດ້, ຈະເປັນອີກໜຶ່ງຫຼຽນທີ່ວ່າຍອດນິຍົມ ຫຼາຍຄົນມັກເທຣດແຫຼະ. ອັນນີ້ຈະເປັນຫຼຽນ SUI ເນາະ ອັນດັບທີຫ້າ. ອັນດັບທີຫົກ XRP ສຳລັບ XRP ນີ້ກໍອີກຫຼຽນໜຶ່ງທີ່ຍອດນິຍົມຄືກັນ. ນີ້ຈະເປັນກຣາຟຂອງ XRP ທັບ USDT ຈະເປັນອີກໜຶ່ງຫຼຽນ cryptocurrency ເນາະ ທີ່ວ່ານັກລົງທຶນມັກເທຣດ. ໂອເຄ ຈະເປັນຢູ່ອັນດັບທີຫ້າແລ້ວເນາະ, ຢູ່ອັນດັບທີຫົກລະ. ອັນດັບທີເຈັດ Dogecoin ເນາະ, Dogecoin ກໍຈະເປັນຫຼຽນກ່ຽວກັບຫຼຽນມີມແລ້ວເນາະ, ເຂົ້າມາສູ່ຫຼຽນມີມແລ້ວເດ້. ກໍຄື Dogecoin ນີ້ກໍເປັນຍອດນິຍົມຂອງຫຼຽນມີມນີ້ແຫຼະເນາະ, ຍອດນິຍົມຂອງຫຼຽນມີມທີ່ວ່ານັກລົງທຶນມັກລົງທຶນ ແລະ ກໍມັກເທຣດທີ່ສຸດເລີຍ. ໃນ XR Trade ກໍມີໃຫ້ເທຣດຄືກັນ ຫຼຽນຂອງ Dogecoin ເນາະ, ຫຼຽນຂອງ Dogecoin ນີ້ຈະເປັນເຮົາ ກຣາຟຂອງມັນ ເຮົາສາມາດເບິ່ງໄດ້. ອັນດັບທີເຈັດແລ້ວ. ອັນດັບທີແປດ TRX ທັບ USDT ຫຼືວ່າຫຼຽນຂອງ Tron ນັ້ນເອງ, ເປັນຫຼຽນອັນດັບ cryptocurrency. ແຕ່ວ່າຫຼຽນນີ້ມັນຈະສະວິງຈັກໜ່ອຍ, ສັງເກດເບິ່ງກຣາຟເນາະ, ຈະຂຶ້ນໆລົງໆ ສະຫຼັບຊັບຊ້ອນ, ຈົ່ງໃສ່ຍາວໆນີ້. ລັກສະນະວ່າອາດຈະເປັນຫຼຽນນ້ອຍເນາະ, ວອລຸມການຊື້ຂາຍບໍ່ຫຼາຍປານໃດ, ແລ້ວກໍຈະດີດໄປດີດມາຫຼາຍເຕີບຢູ່. ການເທຣດຄຣິບ ກຣາຟນີ້ກໍຖືວ່າຕ້ອງໃຊ້ຄວາມຊຳນານສູງເລີຍລະ. ແປດຫຼຽນເນາະ, ແປດຫຼຽນ cryptocurrency, ແປດຫຼຽນ cryptocurrency ຕັ້ງແຕ່ TRX ນີ້ ເລີ່ມໄປຫາ Bitcoin ຈຳນວນແປດຫຼຽນ ແລະ ອີກສອງຫຼຽນຍອດນິຍົມກໍຄືກ່ຽວກັບ commodities ນີ້ກໍຄືຊັບສິນເນາະ. ສຳຄັນທີ່ສຸດ ທອງຄຳ Gold ທັບ USDT. ເຮົາສາມາດເທຣດທອງຄຳແບບ binary option ຢູ່ທີ່ XR Trade ໄດ້ເລີຍ. ອັນນີ້ເນາະ ກຣາຟຂອງທອງຄຳ ທີ່ວ່າກຣາຟແທ້ຈິງມາຈາກ TradingView ເລີຍ, ມາຈາກ TradingView ເລີຍ. ສາມາດເທຣດແບບ binary option ຢູ່ທີ່ກຣາຟທອງຄຳນີ້ໄດ້ເລີຍ. ນ້ອຍທີ່ສຸດເນາະ ແພລດຟອມທີ່ຈະສາມາດເທຣດແບບ binary option ກັບທອງຄຳນີ້ເນາະ, ສ່ວນຫຼາຍກໍຈະເປັນແບບ Forex ແບບ Future ຫຼືວ່າແບບ Spot ເນາະ. ແຕ່ນີ້ແບບ binary option ຖືວ່າບໍ່ຄ່ອຍມີແພລດຟອມໃດເນາະ. ກຣາຟທອງຄຳ ຫຼືວ່າເປັນອັນດັບທີເກົ້າຊະເນາະ ແຕ່ວ່າອັນດັບທີໜຶ່ງຂອງອັນຊັບສິນ ແລະ ອັນດັບທີ 10 Silver ເນາະ ທັບ USDT ກໍຖືວ່າເປັນກຣາຟຂອງເງິນເນາະ ອີກໜຶ່ງຊັບສິນທີ່ຫາກໍເຂົ້າມາໃໝ່ສົດໆຮ້ອນໆເລີຍ ເປັນອັນດັບທີ 10 ໃນກຣາຟທີ່ເຮົາສາມາດເລືອກເທຣດໄດ້. ອັນນີ້ກໍຖືວ່າເປັນກຣາຟໃໝ່ໆສົດໆ ກຣາຟເງິນເນາະ ກຣາຟເງິນ ຫຼືວ່າ Silver ນັ້ນເອງ ກໍຂຶ້ນງາມລົງງາມຢູ່. ຈະມີຈຳນວນ 10 ຫຼຽນ ຫຼືວ່າ 10 ກຣາຟທັງໝົດຢູ່ໃນ XR Trade ເຮົາສາມາດເລືອກເທຣດໄດ້ ແລະ ໃຊ້ເຄື່ອງມືການເທຣດກໍຄື TradingView ເນາະ ວິເຄາະແບບ binary option ທຸກຄົນສາມາດເລືອກເທຣດໄດ້ເລີຍ ວ່າຈະເທຣດກຣາຟໃດ ກໍສາມາດເທຣດໄດ້ແບບຕາມຄວາມມັກເນາະ. ແນ່ນອນ ທຸກໆການເທຣດ ທຸກໆການລົງທຶນ ມີຜົນຕອບແທນສູງ ຄວາມສ່ຽງກໍສູງນັ້ນເອງ. ຈຸດສຳຄັນຕ້ອງສຶກສາໃຫ້ດີກ່ອນທີ່ເຮົາຈະລົງມືເທຣດເນາະ ແລ້ວພົບກັນໃໝ່.